ຄືຄວາມໂຊກດີຂອງຄົນລາວເຮົາກໍຄືນີ້ແຫຼະພີ່ນ້ອງເນາະ ຄືໂຊກດີທີ່ວ່າມີທີ່ດິນເນາະ ມີທີ່ດິນຫຼາຍຫຼາຍ ຄັນທຽບກັບປະຊາກອນນະ ເນາະ. ຖ້າຫາກວ່າເຮົາພັດທະນາທີ່ດິນທັງໝົດທີ່ວ່າມີຢູ່ນະ ເຊື່ອວ່າຄົນລາວນີ້ບໍ່ອົດຕາຍແນ່ນອນນະພີ່ນ້ອງເນາະ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະມື້ນີ້ບ່າວດຳກັບສາວນີກໍມາຢູ່ສວນຢາງພາລາຄືເກົ່າເນາະ ພໍດີພາກັນມາຂຸດຄອງຂຸດຮ່ອງຢາງພາລານີ້. ຄືຄວາມຈິງ ຖ້າຫາກວ່າພື້ນທີ່ຂອງເຮົາມັນເປັນພື້ນທີ່ພຽງ ພື້ນທີ່ອັນນັ້ນ ເຮົາກໍບໍ່ຈຳເປັນຕ້ອງຂຸດດອກເນາະພີ່ນ້ອງເນາະ. ແຕ່ວ່າໂດຍຄວາມທີ່ວ່າພື້ນທີ່ຂອງເຮົາເນາະ ເນື້ອທີ່ດິນຂອງເຮົານີ້ມັນເປັນພື້ນທີ່ແບບບໍ່ຮາບບໍ່ພຽງນະ ເຮົາກໍເລີຍຈຳເປັນຕ້ອງຂຸດ ເພື່ອເວລາທີ່ວ່າເຮົາຍ່າງໄປຍ່າງມາຊີ້ ມັນຈຶ່ງຄ່ອຍໄປມາສະດວກນະເນາະ. ນີ້ລະ ມື້ນີ້ກໍເລີຍຊິພາທຸກຄົນມາເບິ່ງສວນຢາງຂອງເຮົາເນາະ ແລ້ວກໍເວົ້າເລື່ອງຄວາມໂຊກດີຂອງຄົນລາວ ຄົນບ້ານເຮົາສ່ວນຫຼາຍເນາະ ທີ່ວ່າມີຢູ່ ແລ້ວກໍບາງຄົນກໍອາດຊິບໍ່ເຫັນຄຸນເຫັນຄ່າຂອງມັນນະ ແຕ່ວ່າບ່າວດຳວ່າມັນເປັນຄວາມໂຊກດີຂອງຄົນລາວຫຼາຍໆຄົນທີ່ວ່າມີສິ່ງນີ້ຢູ່ນະ. ນີ້ພີ່ນ້ອງ ສວນຢາງຂອງເຮົາກະ ອຸ້ຍ ເລີ່ມໃຫຍ່ເລີ່ມງາມມາແລ້ວນະ. ນີ້ ອັນນີ້ກະປະມານ 3-4 ແມັດໄດ້ລະ. ນີ້ ຕົ້ນອັນທີ່ສູງໆ ເກີນ 4 ແມັດ 5 ແມັດກະມີແລ້ວເນາະ. ນີ້ ຕົ້ນນີ້ນີ້ 5 ແມັດນີ້ມີຢູ່ເນາະ ຈາກພື້ນຂຶ້ນມາຫາຍອດນະພີ່ນ້ອງເນາະ. ອັນນີ້ກໍເປັນຕຸກນ້ຳຂອງເຮົາເນາະພີ່ນ້ອງເນາະ. ບ່າວດຳກ່ອງໜຶ່ງ ສາວນີກ່ອງໜຶ່ງເນາະ ຕອນເຊົ້າ. ອັນນີ້ກໍເວລາປະມານທ່ຽງກວ່າໆແລ້ວເນາະພີ່ນ້ອງເນາະ. ພວກເຮົາຍັງບໍ່ທັນໄດ້ກິນເຂົ້າກິນນັ້ນເທື່ອ ກໍຈັ່ງຊີ້ລະ ເຮັດວຽກຕົວເອງເນາະ ບໍ່ມີໂມງ ບໍ່ມີເວລາເປັນຫຼັກເປັນແຫຼ່ງພີ່ນ້ອງເນາະ. ກະເຮັດວຽກໄປ ຢາກຍາມໃດກະຈຶ່ງພັກກິນຍາມນັ້ນເນາະ. ແລ້ວກະຊ່ວງນີ້ມັນກະແດດບໍ່ຄ່ອຍແຮງພໍປານໃດເນາະ. ແດດນີ້ແຮງຢູ່ ແຕ່ວ່າມັນອາກາດເລີ່ມໜາວແລ້ວພີ່ນ້ອງ. ອາກາດເລີ່ມໜາວແລ້ວ ກໍເລີຍວ່າບໍ່ຮູ້ສຶກວ່າມັນບໍ່ຄ່ອຍຮ້ອນພໍປານໃດ. ແດດແບບນີ້ນີ້ ບ່າວດຳພໍແຂງໄດ້ຢູ່ເນາະ ໝົດມື້ກໍແຂງໄດ້ພີ່ນ້ອງ. ແຕ່ຄັນແມ່ນແດດລະດູຮ້ອນນີ້ ໂອ້ໂຫ ຮ້ອນໂພດ ຮ້ອນພິລຶກພິໂລເນາະ. ນີ້ພີ່ນ້ອງ ສວນຢາງຂອງເຮົາເນາະ ກະມີບ່ອນໃຫຍ່ບ່ອນນ້ອຍເນາະ. ບ່ອນທີ່ວ່າຕົ້ນໃຫຍ່ຕົ້ນງາມກະສູງລະ ບ່ອນທີ່ວ່າມັນບໍ່ຄ່ອຍດີບໍ່ຄ່ອຍງາມກະຍັງຕ່ຳໆຢູ່ເນາະ. ສວນອັນທີ່ນ້ອຍໆຈັ່ງຊີ້ພີ່ນ້ອງເນາະ ນ້ອຍໆຄືຈັ່ງຊີ້ນະ ນະ ກໍຄືເປັນອັນທີ່ເອົາມາສ້ອມນະ ຫາກະປູກຫວ່າງລະດູທີ່ວ່າເຂົາເຈົ້າສັກເຂົ້າໄຮ່ ເຂົ້າຮົ້ວເຂົ້າສວນລະດູແລ້ວນີ້ເນາະ. ກະຍັງບໍ່ທັນໄດ້ຮອດປີ ຄັນນັບເປັນອາຍຸເດືອນກໍປະມານ 3-4-5 ເດືອນນີ້ລະເນາະ ສຳລັບຢາງພວກນີ້ເນາະ. ຄືລຸ້ນແລກທີ່ເຮົາເອົາມາປູກມັນຕາຍນະ ຄືແບບລຸ້ນຊຸມອັນໃຫຍ່ໆນີ້ນະ ເອົາມາປູກມັນຕາຍ ກໍເລີຍວ່າເອົາຢາງຢູ່ແຖວບ້ານນີ້ນະ. ໂຕນີ້ນີ້ໜ້າຈະບໍ່ແມ່ນພັນໄທລະ ອີ່ພໍ່ເອົາມາເນາະ. ພັນໄທນີ້ມີແຕ່ລັອດແລກເນາະທີ່ສັ່ງມາ ບ່າວດຳສັ່ງມາທັງໝົດໜ້າຊິ 1,100 ຫຼືວ່າ 1,200 ນີ້ແຫຼະ ບ່າວດຳກໍຈື່ບໍ່ໄດ້ເນາະ. ແລ້ວກໍມີອັນທີ່ຕາຍແດ່ ອັນທີ່ນັ້ນແດ່ ກະໄດ້ບາງສວນ ບໍ່ໄດ້ບາງສວນ ກໍຊິເຫຼືອຢູ່ປະມານຫຼັກຮ້ອຍນີ້ລະ ເອົາມາປູກນີ້ ໂອ້ ໃຫຍ່ຄັກເດ້ພີ່ນ້ອງ ພັນໄທນີ້ ຕົ້ນບັກສູງໆເນາະ ຕົ້ນງາມຕົ້ນນັ້ນນະ ສູງເຕີບ. ອັນນີ້ນີ້ປີປາຍພີ່ນ້ອງ ຍັງບໍ່ທັນໄດ້ 2 ປີເນາະ ປີກວ່າໆນີ້. ໂອ້ ຕົ້ນບັກໃຫຍ່ໆ ບັກງາມໆ ພີ່ນ້ອງ ບາງບ່ອນເນາະ. ກະພໍດີເຮົາກຳລັງຊິໄປພັກເນາະພີ່ນ້ອງເນາະ ຕອນນີ້ກໍໄດ້. ໂອ້ ໜ້າເລນກໍມົວໆ ພີ່ນ້ອງເອີຍ. ກຳລັງຊິໄປພັກນີ້ລະ ກໍເລີຍຊິມາເວົ້າເລື່ອງຄວາມໂຊກດີທີ່ເວົ້າໄປຕະກີ້ເນາະ. ຄື ຄືຄວາມໂຊກດີຂອງຄົນລາວເຮົາກໍຄືນີ້ລະພີ່ນ້ອງເນາະ ຄືໂຊກດີທີ່ວ່າມີທີ່ດິນເນາະ ມີທີ່ດິນຫຼາຍໆ ຄັນທຽບກັບປະຊາກອນນະເນາະ. ຖ້າຫາກວ່າເຮົາພັດທະນາທີ່ດິນທັງໝົດທີ່ວ່າມີຢູ່ນະ ເຊື່ອວ່າຄົນລາວນີ້ບໍ່ອົດຕາຍແນ່ນອນເນາະພີ່ນ້ອງເນາະ. ອັນນີ້ຄືຄວາມໂຊກດີແບບທີ່ສຸດເລີຍ ຂອງປະຊາກອນຄົນລາວເຮົາທົ່ວປະເທດ ມີທີ່ດິນຢູ່ເນາະ ສະເລ່ຍແລ້ວກະຄົນໜຶ່ງກະໜ້າຊິຫຼາຍຢູ່ນະ ຖ້າຫາກວ່າບໍ່ຂາຍບໍ່ນັ້ນກ່ອນ ຖ້າຫາກວ່າເປັນດິນຈັບຈອງໄວ້ນະ. ບ່າວດຳກະບໍ່ມີດອກເນາະ ອັນນີ້ກໍຄືເປັນດິນຂອງອີ່ພໍ່ອີ່ແມ່ເຂົາເຈົ້າທີ່ຈັບຈອງໄວ້ ກະບໍ່ໄດ້ຫຼາຍບໍ່ໄດ້ນັ້ນເນາະ. ອັນນີ້ກະປະມານໜ້ອຍໜຶ່ງນີ້ລະ ປະມານ ຄວາມຈິງກະຄັນຕີເປັນເຮັກຕາກະໜ້າຊິຮອດຢູ່ເຮັກຕາປາຍ ແຕ່ວ່າມັນມີບາງບ່ອນທີ່ມັນຊັນເກີນເນາະພີ່ນ້ອງເນາະ ຄືຈັ່ງພູດເທິງໝົດ ອັນນັ້ນນີ້ຊັນໂພດ ກະເຮົາກະເລີຍບໍ່ໃສ່ຢາງ ບໍ່ໃສ່ນັ້ນຊ້ຳເນາະ ກະປະໄວ້ ມັນເປັນດິນວ່າງເປົ່າ ເພາະວ່າຄັນເຮັດສວນຢາງໃສ່ກະຄ່ອນຂ້າງລຳບາກນະພີ່ນ້ອງເນາະ ພື້ນທີ່ຊັນມັນບໍ່ຄືພື້ນທີ່ຮາບພຽງ ແຕ່ກະຖືວ່າຍັງໂຊກດີນະ ທີ່ວ່າເຮົາຍັງມີດິນ ມີນັ້ນມີນີ້ ໃຫ້ເຮັດຫັ້ນເຮັດນີ້ໄດ້ນະ ເຮັດຮົ້ວເຮັດສວນ ເຮັດນັ້ນເຮັດນີ້ໄດ້ນະ. ອັນນີ້ບ່ອນໜຶ່ງ ແລ້ວກະຢູ່ກະອັນນັ້ນພຸ້ນອີກບ່ອນໜຶ່ງ ອີ່ພໍ່ອີ່ແມ່ເຂົາເຈົ້າກະມີສອງສາມບ່ອນນີ້ລະເນາະ. ຄວາມຈິງກະມີຫຼາຍຢູ່ ແຕ່ວ່າກະໂດຍຄວາມທີ່ວ່າເຮົາເປັນຄົນບໍ່ຄ່ອຍປາກ ບໍ່ຄ່ອຍເວົ້ານະພີ່ນ້ອງເນາະ ຄອບຄົວຂອງພວກເຮົາບໍ່ຄ່ອຍມັກມີເລື່ອງມີລາວ ບໍ່ຄ່ອຍມັກໂຕ້ມັກຖຽງກັບຜູ້ອື່ນພໍປານໃດ. ບາງບ່ອນບາງທີກະຖືກເຂົາເຈົ້າຍາດ ເຂົາເຈົ້າແຍ່ງໄປກະມີ ເມື່ອ 4 5 6 ປີທີ່ແລ້ວກະເນາະ ດິນທີ່ທາງອີ່ພໍ່ອີ່ແມ່ເຂົາເຈົ້າຈັບຈອງໄວ້ກະຖືກຍາດໄປ ເຮົາກະບໍ່ໄດ້ວ່າຫຍັງເນາະ ເສຍແລ້ວກະແລ້ວໄປ. ຕອນນັ້ນກະ ອູ້ໂທ້ ເປັນນັ້ນເປັນເນີ ເຂົາເຈົ້າເອົາມາເວົ້າໃຫ້ອີ່ພໍ່ຮອດເຮືອນນີ້ ປາດໂທ້ ແບບຄົນອັນນັ້ນກະເປັນຄົນອັນນັ້ນນະພີ່ນ້ອງ ຄົນບໍ່ຄ່ອຍອັນນັ້ນປານໃດ ຄົນຫຼິ້ນຢາຫຼິ້ນນັ້ນ ວ່າຮອດແບບຊິຂ້າຊິແກງກັນພຸ້ນນະ ຕອນນັ້ນກະ ພີ່ນ້ອງຫຼາຍໆຄົນກະເລີຍວ່າ ບອກອີ່ພໍ່ປ່ອຍຊະ ຄົນກະຄົນອັນນັ້ນ ຊິເອົາເຖົ້າເອົາແກ່ມາເວົ້າກະຄືຊິເວົ້າບໍ່ຮູ້ເລື່ອງບໍ່ຮູ້ຄວາມວ່າຊີ້ ກະເລີຍປ່ອຍດິນຕອນນັ້ນໄປ. ກະຕອນນີ້ກະເຫຼືອຢູ່ປະມານບ່ອນສອງບ່ອນນີ້ລະ ອັນນີ້ບ່ອນໜຶ່ງເນາະ ແລ້ວກະເຫຼືອທາງພຸ້ນອີກ ແຕ່ວ່າອັນນັ້ນນີ້ໄກ ຍັງບໍ່ທັນໄດ້ເຮັດມາຫຍັງເທື່ອເນາະ. ມີດິນຢູ່ພີ່ນ້ອງ ແຕ່ວ່າບໍ່ມີທຶນ ບໍ່ມີຮອນຊິມາພັດທະນາມັນລະເນາະ. ຂະໜາດອັນນີ້ນີ້ ເຮົາກະ ໂອ້ ໝົດໄປຫຼາຍ ຫຼາຍສິບລ້ານນະພີ່ນ້ອງເນາະ ຫຼາຍສິບລ້ານ ຫຼາຍອັນນັ້ນ ເພາະວ່າກ່ອນທີ່ວ່າຊິເຮັດຮົ້ວເຮັດສວນຈັ່ງຊີ້ໄດ້ນີ້ ຊື້ພັນຢາງນີ້ກະວຽກໃຫຍ່ໜຶ່ງ ແລ້ວກະມີຊື້ລວດໜາມອ້ອມຈົນຈອດເນື້ອທີ່ນະ. ຄັນບໍ່ເຮັດຈັ່ງຊັ້ນກະງົວຄວາຍແມ່ນຫຍັງຊີ້ກະເຂົ້ານະເນາະ ກະເລີຍວ່າຕ້ອງໄດ້ເອົາລວດໜາມມາອ້ອມຄືຈັ່ງຂອງເຮົານີ້ ລ້ອມຕັ້ງແຕ່ພຸ້ນເນາະ ໄປພຸ້ນ ໄປພຸ້ນລະ ຂຶ້ນເມືອກະເທິງພຸ້ນ ກະອ້ອມມາຈົນຈອດນີ້. ບ່າວດຳຈື່ບໍ່ໄດ້ແລ້ວວ່າຕອນນັ້ນນີ້ຄວາມຍາວເທົ່າໃດເນາະ ອັນທີ່ລ້ອມນີ້ 500 ຫຼື 800 ວະ ໄອ້ທີ່ລ້ອມອັນນີ້ນະ. ສາວນີກະຕື່ນເຕັ້ນກັບແມງບົງລິນ. ໂອ້ຍ ນີ້ ໄປຈົນຫຽນໝົດ. ສາວນີເຫັນແມງບົງລິນພີ່ນ້ອງ ດຽວຊິເອົາໄປເບິ່ງ. ໂອ້ຍ ອ້າຍ ໂອ້ຍ ດູແມວຕາມອນນີ້ນະ ໂອ້ຍ. ນີ້ພີ່ນ້ອງ ພໍດີມີຕົ້ນໝາກງາອອກຈັ່ງຊີ້ນະ ແລ້ວມັນມີແມງບົງມາກິນ. ນີ້ ນີ້ຕົ້ນນ້ອຍໆເນາະ ຂໍໂທດຂໍອະໄພເນາະ ສຳລັບບັນດາພໍ່ແມ່ພີ່ນ້ອງຜູ້ທີ່ຢ້ານນະ. ບ່າວດຳກະຢ້ານຄືກັນ ແຕ່ວ່າບໍ່ໄດ້ຢ້ານຫຼາຍປານໃດເນາະ. ແລ້ວກະ ນະ ເວລາທີ່ວ່າພວກເຮົາກຳລັງຊິໄປພັກຜ່ອນເນາະພີ່ນ້ອງ ສາວນີກະຫາເກັບຫັ້ນເກັບນີ້ ໄປກັບໄປແກບ ພໍໃຫ້ມັນຫາຍເມື່ອຍນະ. ນີ້ ມື້ນີ້ເອົາສົມໄປກິນແກ້ຮ້ອນແກ້ເມື່ອຍພີ່ນ້ອງ. ສົມປອຍພີ່ນ້ອງ ອັນທີ່ສາວນີຈັບຢູ່ເນາະ ນີ້ ອັນນີ້ນີ້ສົມປອຍ ກິນນີ້ແຊບໄດ໋. ແລ້ວກະມີອັນນີ້ແຖມ ອັນນີ້ນີ້ບ້ານບ່າວດຳນີ້ເອີ້ນສົມກົບ ເອົາໄປລົນໄຟກິນ ອັນນີ້ກະແຊບຄືກັນເນາະ. ຕັດເອົາເລີຍຫວາເນາະ? ຕັດເອົາກະໄດ້ ມັນມີກໍມັນຢູ່ນີ້ນະ ເຮົາຕັດໄປດຽວມັນກະປົງຂຶ້ນມາແຖມພີ່ນ້ອງ. ເຮົາຕັດກະຖືເປັນການທຳຄວາມສະອາດສວນເຮົາໄປນຳ. ນີ້ ມີແມງບົງຕິ. ນີ້ ອັນນີ້ນີ້ເອົາໄປລົນກິນພີ່ນ້ອງ. ໂອ້ ຄັນສອງຄົນກິນໝົດນີ້ນີ້ ບໍ່ຊ່າງກັບເຮືອນລະພີ່ນ້ອງເອີຍ. ໝົດນ້ອງວ່າ ເວົ້າແລ້ວກະປຽວປາກ ປຽວປາກ. ນີ້ລະພີ່ນ້ອງເນາະ ມາໄຮ່ມາສວນ ມາຮົ້ວມາສວນກະຈັ່ງຊີ້ລະ. ອ້າວ ຄືວ່າມີງົວມີຄວາຍມາກິນ ສະບາຍສະບາຍ. ເອົ້າ ອ້າວ ຈັ່ງຫວະ ຕອນເຮົາບົກມັນບໍ່ມີເດ້. ນີ້ພີ່ນ້ອງ ມີງົວມີຄວາຍທາງໃດພຸ້ນແຫຼະມາເຂົ້າສວນເຮົາ. ເວີຍ ປຸ້ມເຄຍມາໝໍນີ້ ມັນເຫັນນະ ເຂົ້າມາແລ້ວກະ ຄືຮົ້ວສວນເຮົານີ້ລ້ອມດີແລ້ວເນາະ ເຮົາກະວ່າເຮົາລ້ອມດີແລ້ວພີ່ນ້ອງ ຍັງມີເລັດລອດເຂົ້າມາຢູ່. ເຂົ້າມາແລ້ວແບບບໍ່ຮູ້ ເຮົາບໍ່ຮູ້ອີກ ເຮົາບໍ່ຮູ້ອີກ. ໂອ້ ດີ ເຮົາບໍ່ບອກໃຫ້ເພິ່ນສັ່ງຢາງເນາະ ຫຼືວ່າອີ່ພໍ່ເຂົາເຈົ້າຮູ້ ເຮົາກະບໍ່ອັນນັ້ນຄືກັນເນາະ ແຕ່ວ່າບໍ່ໄດ້ຍິນອີ່ພໍ່ເຂົາເຈົ້າເວົ້າແມ່ນຫຍັງເລີຍຊ່ວງນີ້ນະ ເຮົາກະເລີຍຄິດວ່າມັນບໍ່ເຂົ້ານະ ແຕ່ວ່າມາເຫັນຂີ້ຢູ່ ເຫັນຂີ້ຢູ່ນີ້ກະຄືສະແດງວ່າມີງົວມີຄວາຍເລັດລອດເຂົ້າມາເນາະ. ເນີ້ຍ ເຂົາເຈົ້າກະເຫັນກ່ອນເນາະ. ຂະໜາດວ່າຮົ້ວຂອງເຮົາເປັນຮົ້ວລວດໜາມອ້ອມຈອດເບິດເນາະພີ່ນ້ອງເນາະ ກະຍັງມີງົວມີຄວາຍເລັດລອດເຂົ້າມາ ຄື ໂອ້ ອັນຕະລາຍເນາະພີ່ນ້ອງເນາະ ງົວຄວາຍເຂົ້ານີ້ ມັນກິນໝົດແທ້ໆນະພີ່ນ້ອງ. ນ້ອງວ່າມັນຄືອັນນີ້ ສົມກົບ ມັນຄືອັນນີ້ ອັນນີ້ເນາະ ເຮົາເຫັນວ່ານີ້ເນາະ ເອົາອີກເນາະ. ໂດຍ ອັນເຮົາເຫັນວ່ານີ້ແມ່ນອັນນີ້ ແຕ່ອັນນີ້ ບ່າວດຳວ່າໜ້າຊິກິນບໍ່ໝົດດອກສົມມື້ນີ້ນະ. ເອົາພໍບໍ່ຮ້າຍບໍ່ດີ ພໍກິນອີ່ມມື້ນີ້ກະພໍໄວ້ມື້ໜ້າ ເອົາໄວ້ກິນຫຼາຍມື້. ນ້ອງວ່າຕ້ອງແບບມັນອອກມາ ເຂົາເຈົ້າຕ້ອງເຫັນກ່ອນແຫຼະ. ບ່ອນພັກບ່ອນຜ່ອນຂອງເຮົາເນາະພີ່ນ້ອງເນາະ ຢູ່ລຸ່ມຫັ້ນ ມີຖຽງນ້ອຍອັນໜຶ່ງຢູ່ຫັ້ນ ພໍໄດ້ພັກໄດ້ຜ່ອນ ກິນເຂົ້າກິນນ້ຳເນາະ. ມື້ນີ້ນີ້ບໍ່ຄ່ອຍມີລົມປານໃດ ຄືຊຸມື້ນີ້ ເວລາເຮົາມາຢູ່ກາງໄຮ່ຈັ່ງຊີ້ ລົມພັດດີດີ. ເຂົ້າໄຮ່ເຂົ້າຮົ້ວເຂົ້າສວນເຂົາເຈົ້າກະເລີ່ມແລ້ວໝົດແລ້ວນະພີ່ນ້ອງນະ. ຟາກພຸ້ນກະຄືຊິເປັນໄຮ່ເປັນຮົ້ວເປັນສວນຂອງເຂົາເຈົ້ານະເນາະ. ເຂົາເຈົ້າແລ້ວໝົດແລ້ວເນາະ. ຄັນຖ້າວ່າລະດູທີ່ເຂົາເຈົ້າເກັບກ່ຽວໃນເວລາເຮົາມາຈັ່ງຊີ້ເນາະ ຊິເຫັນເຂົາເຈົ້າເປ້ເຂົ້າແບກເຂົ້າ ຜູ້ລະເປົາ ຜູ້ລະເປົາແຫຼະ ກາຍໄປຕາມນີ້ ຊິບໍ່ໄດ້ເອົາລົດເອົານັ້ນຕາງເດ້ພີ່ນ້ອງ ໃສ່ຄົນນີ້ແຫຼະ ແບບແບກໄປເທື່ອລະເປົາ ເທື່ອລະເປົາ. ຕອນສະໄໝກ່ອນເນາະ ບ່າວດຳກະເຄີຍເຮັດຢູ່. ຕອນນັ້ນນີ້ ບ່າວດຳຢູ່ປະມານ ມ.ປາຍເນາະ ມ.5 ມ.6 ມ.7 ນີ້ແຫຼະ ເຮັດໄຮ່ຈັ່ງຊີ້ກະ ຕື່ນເຊົ້າມາກະມາແບກເຂົ້າໄປເຮືອນເນາະ ເປົາໜຶ່ງ ເລີກໂຮງຮຽນມາຕອນແລງກະມາແບກເຂົ້າໄປເຮືອນເປົາໜຶ່ງນະ ຊັ້ນນະ. ຄືຕ້ອງໄດ້ເຮັດແບບນັ້ນ ຄັນບໍ່ເຮັດຈັ່ງຊັ້ນກະຄືແບບບໍ່ລອດນະເນາະ ເພາະວ່າຄອບຄົວກະມີຫຼາຍຄົນ ແຕ່ລະຄົນກະຕ້ອງໄດ້ຊ່ອຍກັນ ທັງຮຽນແດ່ ທັງເຮັດວຽກແດ່ເນາະ ກະຈົນລອດມາຮອດປັດຈຸບັນນີ້ ຊຸມື້ກະມີນາມີນັ້ນເນາະ ເຮົາກະບໍ່ໄດ້ເຮັດໄຮ່ເຮັດນັ້ນລະ ດິນໄຮ່ດິນຮົ້ວດິນສວນແຕ່ກ່ອນເນາະ ຄືຈັ່ງໂຕນີ້ກະຄືເອົາແບບມາເຮັດເປັນຮົ້ວເປັນສວນ ຄືດິນຊຸມນີ້ນີ້ບໍ່ໄດ້ຊື້ເນາະພີ່ນ້ອງເນາະ ສ່ວນຫຼາຍກະຄືເປັນດິນຈັບຈອງ ສະໄໝແຕ່ກ່ອນ ສະໄໝລຸ້ນປູ່ລຸ້ນຍ່າລຸ້ນພໍ່ລຸ້ນແມ່ ຈັບຈອງ ແລ້ວກະມາຮອດດຽວນີ້ກະແບບພໍເຮັດຫຍັງກະເຮັດເນາະ. ຊ່ວງນີ້ກະພໍດີເຂົາເຈົ້າເອົາຢາງມາລົງ ເຮົາກະເລີຍລອງປູກຢາງປູກນັ້ນນຳເຂົາເຈົ້າເບິ່ງເນາະ. ກະປະມານນີ້ພີ່ນ້ອງ ສຳລັບ EP ນີ້ເນາະ ມາໂອ້ມາລົມມາເລົ່າສາລະທຸກສຸກດິບເນາະ ສູ່ບັນດາພໍ່ແມ່ພີ່ນ້ອງຟັງ. ຊ່ວງນີ້ກະເຮົາກະຢູ່ນີ້ລະເນາະ ຢູ່ສວນຢາງນີ້ ບໍ່ຄ່ອຍໄດ້ໄປໃສເນາະ ກະມານະ ຮອດໂມງພັກ ຮອດໂມງນັ້ນກະນີ້ ມາພັກກິນເຂົ້າກິນນ້ຳເນາະພີ່ນ້ອງເນາະ. ນີ້ເມນູຂອງເຮົາມື້ນີ້ກະ ອັນນີ້ເປັນເຜັດປົ່ນເນາະ ເຜັດຜົງນະ ນີ້ ແລ້ວກະອັນນີ້ກະເປັນໜໍ່ຫວາຍເນາະ ທີ່ເອົາໄປມື້ວານນະ. ກະສ່ຳນີ້ເນາະພີ່ນ້ອງເນາະ ແນວຢູ່ແນວກິນ. ແລ້ວກະອັນນີ້ເຂົ້າ ເຂົ້ານີ້ບັກຫຼາຍໆ ແນວກິນນີ້ບັກໜ້ອຍໆເນາະ. ຄົນລາວເຮົາກະຊິຈັ່ງຊີ້ລະພີ່ນ້ອງ ເນັ້ນເຂົ້າໜຽວເປັນຫຼັກເນາະ. ສ່ວນກັບແກ້ມນີ້ກະເປັນຮອງເນາະ. ກະປະມານນີ້ພີ່ນ້ອງ ສຳລັບ EP ນີ້ກະຂໍຕົວລາໄປແລ້ວເນາະ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສຳລັບ EP ນີ້ ສະບາຍດີ ບາຍບາຍ. ຂອບອົກຂອບໃຈບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ ທີ່ວ່າຄອຍຕິດຕາມ ແລ້ວກະໃຫ້ກຳລັງໃຈສະເໝີມາ. ບາຍບາຍ ສະບາຍດີ.